ມີສຽງລົບກວນຫຼາຍ ຈະມາເວົ້າແລ້ວກໍອັບໂຫຼດໃໝ່. ມາພົບກັບຄຳເວົ້າສີ່ຄຳທີ່ເຮົາໃຊ້ກັບຕົວເອງລະອັນຕະລາຍທີ່ສຸດ ທີ່ເຮົາຈະຍາກຈົນລົງເລື້ອຍໆ. ເຮົາເຄີຍຄິດບໍ່ວ່າຄົນລວຍເປັນຫຍັງເຂົາເຈົ້າຈຶ່ງລວຍຂຶ້ນ ລວຍຂຶ້ນ ເຮັດຫຍັງກໍເປັນເງິນເປັນທອງ ເຮັດຫຍັງກໍມີກຳລັງໃຈ ບໍ່ທໍ້ແທ້ງ່າຍໆ. ມັນຂຶ້ນກັບຄຳເວົ້າ. ຄຳເວົ້າໃດທີ່ເຮົາເວົ້າກັບຕົວເອງ ເວົ້າໃສ່ຕົວເອງ ເຮົາຈະເວົ້າກ່ອນທີ່ຈະນຳໄປຄິດ. ຄິດແລ້ວ ສະໝອງນຳໄປຄິດແລ້ວຈະສ້າງພະລັງໃຫ້ກັບຕົວເອງກໍມີ ຈະບັ່ນທອນພະລັງໃຫ້ກັບຕົວເອງກໍມີ. ສ່ວນຄຳເວົ້າທີ່ເຮົາເວົ້າໃຫ້ຜູ້ອື່ນ ຈະເປັນຄຳເວົ້າທີ່ເຮົາຄິດ ຄິດກ່ອນທີ່ຈະເວົ້າ. ໄປພົບກັບຄຳເວົ້າຄຳທີໜຶ່ງເລີຍ. ໜຶ່ງ ຄຳວ່າຫວັງ. ຄຳວ່າຫວັງ ຫວັງມັນເປັນພຽງວິທີການໃດວິທີການໜຶ່ງທີ່ເຮົາເຮັດລົງໄປເທື່ອທຳອິດແລ້ວລໍຖ້າຄວາມຫວັງ ລໍຖ້າວ່າຜົນອອກມາຊິເປັນແນວໃດ. ມັນບໍ່ແມ່ນວິທີການ ມັນບໍ່ແມ່ນຂະບວນການທີ່ຕໍ່ເນື່ອງ ມັນບໍ່ແມ່ນກົນລະຍຸດທີ່ຈະເຮັດສິ່ງໃດສິ່ງໜຶ່ງຢ່າງຕໍ່ເນື່ອງ ເຮັດແຕ່ຄັ້ງດຽວແລ້ວກໍລໍຖ້າ. ຕົວຢ່າງເຊັ່ນ ຂ້ອຍເອົາເງິນຂອງຂ້ອຍໃຫ້ນັກລົງທຶນໄປເຂົ້າລົງທຶນ ຂ້ອຍຫວັງວ່າຂ້ອຍຈະໄດ້ຜົນກຳໄລຕອບແທນ ເຫັນບໍ່? ຂ້ອຍໄປລົງທຶນໃນຕະຫຼາດຫຸ້ນ ຊື້ຫຸ້ນຂອງບໍລິສັດ 10 ບໍລິສັດ ເພື່ອຫວັງວ່າຫຸ້ນໂຕນັ້ນນະ ຫຸ້ນທັງໝົດນັ້ນນະຈະເພີ່ມຂຶ້ນ ແລ້ວຂ້ອຍຈະຂາຍໄດ້ກຳໄລ. ມັນເປັນສິ່ງທີ່ເຮົາບໍ່ສາມາດຄວບຄຸມໄດ້. ເຮົາມີແຕ່ເອົາເງິນໄປຖິ້ມໄວ້ ແລ້ວລໍຖ້າຄວາມຫວັງ ມັນເປັນໄປບໍ່ໄດ້. ເພາະສະນັ້ນ ຕັດຄຳວ່າຫວັງ ຂ້ອຍຫວັງວ່າຂ້ອຍອອກໄປຈາກສະໝອງຕົວເອງໄດ້ແລ້ວ. ຖ້າເຮົາໃຊ້ກັບຄົນອື່ນມັນກໍດີນະ. ສົມມຸດວ່າເຮົາໃຊ້ກັບຄົນອື່ນທີ່ວ່າ ຂ້ອຍຫວັງວ່າເຈົ້າຄົງຈະມັກວິດີໂອຂອງຂ້ອຍນີ້ນະ. ຂ້ອຍຫວັງວ່າວິດີໂອຂອງຂ້ອຍຈະມີປະໂຫຍດຕໍ່ເຈົ້ານະ. ເຫັນບໍ່? ມັນເວົ້າໃສ່ຄົນອື່ນມັນດີຄຳນີ້, ແຕ່ເມື່ອເຮົາເວົ້າກັບຕົວເອງ ມັນເປັນຄຳທີ່ວ່າຂີ້ຄ້ານະ. ເຮັດເລັກໆນ້ອຍໆ ແລ້ວຫວັງວ່າໄດ້ຜົນກຳໄລຫຼາຍໆນະ. ໄປຕໍ່ຂໍ້ທີສອງ ຄຳວ່າ can't ມັນແປວ່າບໍ່ສາມາດ. ເປັນຄຳເວົ້າທີ່ວ່າເຮົາຕັດສິນໃຈ ວ່າຕັດສິນຕົວເອງວ່າ ຕັດສິນຕົວເອງ. ຂ້ອຍບໍ່ສາມາດຊື້ໄດ້ ເຫັນບໍ່? ຂ້ອຍບໍ່ສາມາດເປັນເຈົ້າຂອງລົດຄັນນັ້ນໄດ້ດອກ. ຂ້ອຍບໍ່ສາມາດມີບ້ານຂະໜາດໃຫຍ່ຂະໜາດນັ້ນໄດ້ດອກ. ມັນເປັນຄຳເວົ້າທີ່ບັ່ນທອນຈິດໃຈ ບັ່ນທອນກຳລັງໃຈທີ່ຈະເຮັດສິ່ງໃດສິ່ງໜຶ່ງ. ແຕ່ເຮົາສາມາດປ່ຽນມາໃສ່ຄຳເວົ້າທີ່ວ່າ ຂ້ອຍຈະເຮັດໄດ້ແນວໃດ? ເຫັນບໍ່? ຂ້ອຍຈະເປັນເຈົ້າຂອງລົດຄັນນັ້ນໄດ້ແນວໃດ? ຂ້ອຍຈະເປັນເຈົ້າຂອງບ້ານຫຼັງໃຫຍ່ຫຼັງນັ້ນໄດ້ແນວໃດ? ມັນປ່ຽນມາໜ້ອຍດຽວ ມັນເຮັດໃຫ້ເຮົາຫາວິທີ ຫາຫົນທາງ ຈາກຄຳວ່າເປັນໄປບໍ່ໄດ້ ມາເປັນຄຳວ່າຈະເຮັດໄດ້ແນວໃດ? ເຫັນບໍ່? ມັນປ່ຽນໜ້ອຍດຽວ ເຮົາກໍຫາວິທີທີ່ຈະເຮັດ ຫາວິທີຈະໄຂວ່ຄວ້າ ຫາວິທີທີ່ຈະຊື້. ເພາະສະນັ້ນ ຫ້າມເວົ້າຄຳວ່າບໍ່ສາມາດກັບຕົວເອງ ລະໃຫ້ປ່ຽນມາເປັນຄຳເວົ້າທີ່ວ່າຈະເຮັດໄດ້ແນວໃດ? ຈະເປັນເຈົ້າຂອງລົດຄັນນັ້ນໄດ້ແນວໃດ? ຈະລວຍໄດ້ແນວໃດ? ເຫັນບໍ່? ຄຳນີ້ຖ້າເຮົາເວົ້າໃສ່ຜູ້ອື່ນນະ ມັນຈະເປັນການເສຍມາລະຍາດ ຕັດສິນຄົນອື່ນ. ເຈົ້າບໍ່ສາມາດເຮັດໄດ້ດອກ. ເຈົ້າບໍ່ສາມາດເປັນເຈົ້າຂອງລົດຄັນງາມຄັນນັ້ນໄດ້ດອກ. ເຈົ້າບໍ່ສາມາດເປັນຄົນລວຍໄດ້ດອກ. ມັນເປັນຄຳເວົ້າທີ່ເສຍມາລະຍາດ. ເພາະສະນັ້ນ ຫ້າມໃຊ້ຄຳນີ້ກັບຕົວເອງ ແລະ ຫ້າມໃຊ້ກັບຜູ້ອື່ນ. ຄຳທີສາມ ຄຳວ່າ try ພະຍາຍາມ. ເມື່ອເຮົາເວົ້າຄຳວ່າພະຍາຍາມໃຫ້ກັບຕົວເອງ ເປັນການຕົວະຕົວເອງແລ້ວ ເຫັນບໍ່? ພະຍາຍາມ ພະຍາຍາມເຮັດ. ຄຳວ່າພະຍາຍາມມັນຈະຢູ່ລະຫວ່າງຄຳວ່າເຮັດກັບບໍ່ເຮັດ. ເມື່ອເຮົາເວົ້າວ່າພະຍາຍາມກັບຕົວເອງ ເຮົາຈະເຮັດກໍໄດ້ ບໍ່ເຮັດກໍໄດ້ ເປັນຄຳເຄິ່ງໆກາງໆ ຕົວະຕົວເອງໃຫ້ຜ່ານໄປມື້ໆວັນໆ. ຕ້ອງປ່ຽນມາເປັນຄຳວ່າ ຂ້ອຍຕ້ອງເຮັດ. ຂ້ອຍພະຍາຍາມຈະໂທຫາເຈົ້າ ບໍ່ໂທກໍໄດ້ ເຫັນບໍ່? ຂ້ອຍຕ້ອງໂທຫາເຈົ້າໃນວັນນີ້ ວັນນີ້ ເວລານີ້. ມັນເປັນຄຳທີ່ວ່າແນ່ນອນ ຖ້າປ່ຽນເປັນຄຳວ່າຕ້ອງນະ. ຄຳວ່າພະຍາຍາມ ຖ້າເຮົາເວົ້າກັບຄົນອື່ນ ມັນເປັນຄຳໃຫ້ກຳລັງໃຈ ລັກສະນະແບບໃຫ້ຄຳອວຍພອນນະ ພະຍາຍາມເດີ້ ເຫັນບໍ່? ພະຍາຍາມເຮັດໃຫ້ດີທີ່ສຸດເດີ້ ພະຍາຍາມ ພະຍາຍາມເຮັດໃຫ້ມັນສຸດຄວາມສາມາດເດີ, ພະຍາຍາມຢືນດ້ວຍຕີນຂອງຕົວເອງເດີ ເຫັນບໍ່? ມັນເປັນຄຳອວຍພອນ, ມັນໃຊ້ໄດ້ທາງຄົນອື່ນ ແຕ່ຫ້າມໃຊ້ກັບຕົວເອງ, ມັນຈະເປັນຄຳຕົວະຂອງຕົວເອງ. ຄຳວ່າອາດຈະ, ອາດຈະ ມັນແຮງຮ້າຍກວ່າຄຳວ່າຫວັງອະ. ຂ້ອຍອາດຈະໄປ ມັນແຮງຮ້າຍກວ່າຄຳວ່າພະຍາຍາມອະ. ຄຳວ່າຈະໄປ, ຂ້ອຍອາດຈະໄປ, ບໍ່ໄປກໍໄດ້, ໄປກໍໄດ້, ເຫັນບໍ່? ມັນເປັນຄຳທີ່ອ່ອນແອສຸດໆເລີຍ. ຂ້ອຍອາດຈະເຮັດ, ຂ້ອຍອາດຈະຫາທາງແກ້ໄຂ, ຂ້ອຍອາດຈະບໍ່ເຮັດກໍຫຍັງເລີຍ. ຄຳວ່າອາດຈະ ເປັນຄຳເວົ້າທີ່ເຮັດໃຫ້ຕົວເອງບໍ່ມີພະລັງ. ເປັນຄຳເວົ້າທີ່ເຮັດໃຫ້ຕົວເອງບໍ່ມີພະລັງຂອງນັກສູ້, ບໍ່ມີພະລັງທີ່ຈະເຮັດຫຍັງ. ມັນຈະເກີດຂຶ້ນກໍໄດ້, ບໍ່ເກີດຂຶ້ນກໍໄດ້, ຄຳວ່າອາດຈະ. ແຕ່ຖ້າເວົ້າກັບຜູ້ອື່ນມັນດີນະ, ຄຳນີ້ມັນເປັນຄຳແນະນຳ. ຕົວຢ່າງເຊັ່ນ ເຈົ້າອາດຈະຫາວິທີໃໝ່ເດີ້, ເຈົ້າອາດຈະລອງໄປຖາມຫົວໜ້າເຈົ້າເບິ່ງດູ, ເຈົ້າອາດຈະປ່ຽນວິທີຄິດນະ, ແລ້ວເຈົ້າອາດຈະຈັບໂອກາດ, ເຫັນບໍ່? ອ້າວ ຂອບໃຈ.